ເຮົາມາຕໍ່ຂໍ້ທີສາມເນາະ. ຂໍ້ທີສາມເພິ່ນຂຽນວ່າ ວັດຖຸໜຶ່ງວາງຢູ່ຕໍ່ໜ້າແວ່ນກົມຫຼຸດ ຊຶ່ງຢູ່ຫ່າງຈາກຈອມຂອງແວ່ນ 30 ຊັງຕີແມັດ. ເພິ່ນໄດ້ຮັບຮູບຈິງ ຊຶ່ງຫ່າງຈາກຈອມຂອງມັນແມ່ນ 45 ຊັງຕີແມັດ. ຂໍ້ ກ ເພິ່ນວ່າ ຈົ່ງຄິດໄລ່ໄລຍະສຸມ ແລະ ລັດສະໝີຂອງແວ່ນ. ຂໍ້ ຂ ໄຂ່ ເພື່ອຢາກໄດ້ຮັບຮູບລວງ ແລະ ໃຫຍ່ກວ່າວັດຖຸສີ່ເທື່ອ, ເພິ່ນຈະເອົາວັດຖຸຢູ່ຫ່າງຈາກຈອມຂອງແວ່ນເທົ່າໃດ? ຈົ່ງຄິດໄລ່ ແລະ ແຕ້ມຮູບໄປນຳ. ຫຼັງຈາກເຮົາໄດ້ອ່ານຄຳຖາມໄປໝົດເນາະ, ເຮົາມາວາງວ່າແຕ່ລະໂຕເພິ່ນໃຫ້ມາແນວໃດ. ວັດຖຸໜຶ່ງຢູ່ຕໍ່ໜ້າແວ່ນກົມເນາະ, ຢູ່ຫ່າງຈາກຈອມຂອງມັນແມ່ນໄລຍະ S ເທົ່າກັບ 30 ຊັງຕີແມັດ ແລະ ເຮົາໄດ້ຮູບຫ່າງຈາກຈອມ ໄລຍະຮູບເນາະ, ນີ້ເປັນໄລຍະຮູບເທົ່າກັບ 45 ຊັງຕີແມັດ. ເຮົາຈະແກ້ຂໍ້ ກ ກ່ອນ. ຂໍ້ ກ ຄິດໄລ່ໄລຍະສຸມ, ໄລຍະສຸມ ເຮົາຈະວາງໄວ້ F ເທົ່າເທົ່າໃດ ແລະ ລັດສະໝີເທົ່າເທົ່າໃດ. ເຮົາຊອກ F ຈາກສູດ 1 ສ່ວນດ້ວຍ F ເທົ່າກັບ 1 ສ່ວນ S ບວກ 1 ສ່ວນ S ຂີດ. ເຮົາຈະແທນຄ່າໃສ່ເລີຍ 1 ສ່ວນ F ເທົ່າກັບ 1 ສ່ວນ 30 ບວກໃຫ້ 1 ສ່ວນໃຫ້ 45 ຊຶ່ງ 1 ສ່ວນ F ເທົ່າກັບ 30 ບວກ 45 30 ຄູນ 45 ຈະເທົ່າກັບ 75 ສ່ວນໃຫ້ 1 ສ່ວນ F ຊຶ່ງ F ເຮົາຖອນອອກມາ F ຈະມີຄ່າເທົ່າກັບ 18 ຊັງຕີແມັດ. ນີ້ຈະເປັນຄຳຕອບຂອງໄລຍະສຸມ. ເຮົາສາມາດໄປຊອກ R ໄດ້ ຊຶ່ງສູດຂອງ R R ຈະເທົ່າກັບ 2F ເອົາ 2 ມາຄູນໃຫ້ F ມີຄ່າເທົ່າກັບ 18 2 ຄູນ 18 ຈະໄດ້ 36 ຊັງຕີແມັດ. ຊຶ່ງໃນນີ້ຈະເປັນຄຳຕອບຂອງຂໍ້ ກ. ຫຼັງຈາກເຮົາແກ້ຂໍ້ ກ ໄປແລ້ວເນາະ, ເຮົາມາຕໍ່ຂໍ້ ຂ ໄຂ່. ຂ ໄຂ່ ເພິ່ນຂຽນວ່າ ຖ້າຢາກໄດ້ຮູບລວງ ແລະ ໃຫຍ່ກວ່າວັດຖຸສີ່ເທື່ອ, ຖ້າຢາກໄດ້ຮູບລວງເນາະ S ຂີດເທົ່າກັບລົບ 4S ນີ້ຈະເປັນຮູບ ແລະ ຈະເປັນວັດຖຸ, ຮູບຈະໃຫຍ່ກວ່າວັດຖຸສີ່ເທື່ອ ຈະເປັນຮູບລວງ. ເພິ່ນຈະວາງວັດຖຸຢູ່ຫ່າງຈາກຈອມເທົ່າໃດ? ເຂົາຖາມຫາ S ນີ້ ວາງໃຫ້ຫ່າງຈາກແວ່ນເທົ່າໃດ? ເຮົາສາມາດຊອກໄດ້ຈາກສູດ 1 ສ່ວນ F ເທົ່າກັບ 1 ສ່ວນ S S ຂີດ ຊຶ່ງເຮົາຄຳນວນອອກມາ ໄລຍະສຸມຈະແມ່ນ 18 ເທົ່າກັບ 1 ສ່ວນ S ບວກ 1 ສ່ວນ ເຮົາຈະແທນລົບ 4S ໃສ່ ຊຶ່ງເຮົາຄຳນວນ ເຮົາຂຶ້ນພູດຮວມເນາະ ຈະໄດ້ 18 ເທົ່າກັບລົບ 3S ລົບ 4S ກຳລັງສອງ ຊຶ່ງຈະຂັດໄປແລ້ວຈະຂັດ S ຕົວໜຶ່ງໄດ້ ມັນຈະເຫຼືອ 1 ເທົ່າກັບ 3 4S ຊຶ່ງເຮົາຄູນໄຂວ້ກັນຈະໄດ້ 54 ເທົ່າກັບ 4S ຊຶ່ງເຮົາຖອນ S ເຮົາຄຳນວນເອົາ 4 ມາຫານຈະໄດ້ 13.5 ຊັງຕີແມັດ. ຊຶ່ງເຂົາຖາມຕໍ່ໄປວ່າ ຈົ່ງແຕ້ມຮູບ ຊຶ່ງເຮົາສາມາດແຕ້ມຮູບໄດ້. ນີ້ຈະເປັນຮູບເຮົາຈະແຕ້ມເນາະ ຊຶ່ງເຮົາຈະວາງວັດຖຸຢູ່ຫ່າງຈາກແວ່ນ ນີ້ຈະເປັນແວ່ນ 13.5 ຊັງຕີແມັດ ແລະ ໄລຍະສຸມຈະແມ່ນ 18 ຊັງຕີແມັດ. ເຮົາສາມາດແຕ້ມຮູບ ຮູບຈະເປັນຮູບລວງເນາະ ເຮົາຈະໃຊ້ຫຼັກການໜຶ່ງ ຂະໜານກັບແກນຕົ້ນ ເ ຜ່ານຈຸດສຸມ. ຖ້າຜ່ານຈຸດສຸມນີ້ນະ ເຮົາຈະສາຍນີ້ເປັນວັດຖຸຫຼວງ. ຫຼັກການທີສອງຈະຜ່ານຈຸດສຸມນະ ຂະໜານກັບແກນຕົ້ນ. ຜ່ານຈຸດສຸມຂະໜານກັບແກນຕົ້ນ. ແສງຈະໄປແນວນີ້ ແສງນີ້ຈະເປັນວັດຖຸ AB ຊຶ່ງບົດຕັດກັນນີ້ຈະເປັນຮູບຫຼວງ. ຮູບຫຼວງຈະຢູ່ຫຼັງແວ່ນເປັນ A ຂີດ B ຂີດ ຊຶ່ງຈະໃຫຍ່ກວ່າວັດຖຸນີ້ສີ່ເທື່ອ. ນີ້ມາແນວນີ້ ມາແນວນີ້ເນາະ. ນີ້ຈະແມ່ນຮູບທີ່ເຮົາແຕ້ມໄດ້ຈາກບົດໂຈດເນາະ ເຂົາວ່າຮູບຕ້ອງໃຫຍ່ກວ່າວັດຖຸສີ່ເທື່ອ ຊຶ່ງນີ້ຈະເປັນໃຫຍ່ກວ່າວັດຖຸສີ່ເທື່ອ ແລະ ໄລຍະຫ່າງທີ່ເຮົາຈະວາງວັດຖຸໃຫ້ມັນຮູບໃຫຍ່ກວ່າສີ່ເທື່ອ ຕ້ອງແມ່ນ 13.5 ຊັງຕີແມັດ. ຊຶ່ງນີ້ຈະເປັນຮູບຂອງຂໍ້ ຂ ໄຂ່ ຊຶ່ງສຳລັບຂໍ້ທີສາມນີ້ກໍໝົດພຽງເທົ່ານີ້.